າຍເທື່ອແລ້ວ ມາອັນໃດມັນກໍແບບເກົ່າອັນນີ້. ມັນໃຜຫຼາຍເທື່ອ? ເວົ້ານັ້ນດູ ໃຜຫຼາຍເທື່ອ? ໃຜມາຫຼາຍເທື່ອ? ນັບຕັ້ງແຕ່ສາວບຸນເຂົ້າມາພຸ້ນ ມາເລື່ອງໃດບໍ່ມີວ່າຊິບໍ່ມີເລື່ອງອັນໃຫ້ມາປວດສະໝອງເລື່ອງເຮືອນເລື່ອງຊານນີ້ ນັບຕັ້ງແຕ່ສາວບຸນລາວເຂົ້າມາມື້ແລກແຫຼະ. ເວົ້າຈັ່ງຊັ້ນຈັ່ງຊີ້ຢູ່ ຄັນລາວໄດ້ໃຫ້ລາວເອົາຊະ. ແຕ່ເຕັງນີ້ ໂຕຄິດວ່າເຕັງມາມີບັນຫາບໍ່? ໂຕວ່າແນວໃດ? ໂຕລອງເວົ້າເບິ່ງດູ. ຕົງໆ ບໍ່? ແຕ່ວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາແຫຼະ. ອັນຈະທຳ ຢາກໄດ້ເບີໂທ ຫຼືວ່າຢາກໄດ້ເຟສນ້ອງກະແຕ ໃຫ້ໂທໄປເອົານຳສາວບຸນ. ສາວບຸນກ້າສາບານເລີຍ ບໍ່ມີ ພໍ່ແມ່ພີ່ນ້ອງເອີຍ ບໍ່ມີອີ່ຫຼີເນາະ ບໍ່ມີເຟສນ້ອງເພິ່ນເລີຍ ແລ້ວກະບໍ່ໄດ້ມີເບີໂທເນາະ ແລະເພິ່ນບອກວ່າບັນຫານີ້ ບັນຫາມານີ້ ຕັ້ງແຕ່ສາວບຸນເຂົ້າມາກັບຜົວລາວເນາະ ເຂົ້າມາຫາແລ້ວກໍມີບັນຫາມາເລີຍ ເພິ່ນວ່າ. ແລະເປັນຫຍັງວ່າມີບັນຫາ? ສາວບຸນເຂົ້າໄປ ສາວບຸນກໍບໍ່ໄດ້ໄປໄລ່ຊຸມເຈົ້າອອກຈາກເຮືອນ ແລ້ວກໍບໍ່ໄດ້ລະບຸວ່າບໍ່ໃຫ້ຊຸມເຈົ້າຢູ່ເຮືອນຫຼັງນີ້. ສາວບຸນລົງມາແລ້ວ ບໍ່ມີຄວາມສະຫງົບເລີຍ. ນີ້ ທາງພໍ່ເພິ່ນເວົ້າເນາະ. ເວົ້ານະ ຄືສະຫງົບບໍ່ສະຫງົບ ໃຜບໍ່ໄດ້ຢາກມາແຫຼະ. ມາພົບພໍ້ຕອນແລງໆ ປ້າລຸງເອີຍເນາະ ຫາຊິອາບນ້ຳອາບທ່າແລ້ວ ກະ ໂອ້ຍ ເຮີ້ຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເລື່ອງນີ້ເນາະ. ກ່ອນຊິມາເວົ້າມາລົມ ໂອ້ລົມນຳກັນ ທັງພໍ່ແມ່ພີ່ນ້ອງປ້າລຸງ FC ເອົ້າ ພໍ່ແມ່ພີ່ນ້ອງ ກະທາງສາວບຸນກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງປ້າລຸງ FC ທຸກໆທ່ານເນາະ ທີ່ເຂົ້າມາຊົມຄລິບສາວບຸນໃນຄັ້ງນີ້ ພໍ່ແມ່ພີ່ນ້ອງເອີຍ. ໂດຍ ແລະທີ່ສາວບຸນອອກມາໃນມື້ນີ້ ສາວບຸນກໍບໍ່ຢາກອອກມາດອກ ພໍ່ແມ່ພີ່ນ້ອງເອີຍ ບໍ່ຢາກເວົ້າເນາະ ບໍ່ຢາກເວົ້າເຖິງເລີຍເລື່ອງນີ້ເນາະ. ເປັນຫຍັງຈັ່ງວ່າບໍ່ຢາກເວົ້າເຖິງ? ເພາະວ່າມື້ນັ້ນສາວບຸນກໍເວົ້າວ່າຊິເຄຍຈົບແລ້ວເນາະ ໂດຍ ວ່າຊິເຄຍຈົບແລ້ວ ແລະມື້ນີ້ທາງສາວບຸນກໍໄປນາ ມື້ນີ້ໄປນາ ແລະນາສາວບຸນຫັ້ນຊິບໍ່ມີສັນຍານ ພໍ່ແມ່ພີ່ນ້ອງເອີຍ ບໍ່ມີສັນຍານ ແລະຊິເບິ່ງຄລິບໃຜກໍບໍ່ໄດ້ ແລ້ວກໍຊິໂທຫາໃຜກໍບໍ່ໄດ້ ເພາະວ່ານາຂອງສາວບຸນນີ້ໄກເນາະ ໄກ ແລ້ວກໍຖ້າໄປເມືອໄຮ່ເມືອນານີ້ ຕ້ອງໄດ້ມີແຕ່ອັດຂໍ້ຄວາມສຽງເນາະ ອັດຂໍ້ຄວາມສຽງໄວ້ ເວລາເຮົາໄປໝ່ອງອັນມຸມໄຮ່ນາ ຫຼືວ່າຖຽງນາ ໝ່ອງເຄີຍມີສັນຍານແຫຼະ ຈັ່ງຟັງໄດ້ນະ. ໂດຍ ແຕ່ສາວບຸນກໍໄປນາກ່ຽວເຂົ້າກ່ຽວນ້ຳຊ່ອຍຖ້າພໍ່ກັບຖ້າແມ່ມື້ນີ້ເນາະ ເບິດມື້ຫາຊິກັບມາ ກິນເຂົ້າກິນນ້ຳແລ້ວ ພໍ່ແມ່ພີ່ນ້ອງເອີຍ ກະບັງເອີນພໍດີເນາະ ກຳລັງກິນເຂົ້າຢູ່ ພໍ່ແມ່ພີ່ນ້ອງເອີຍ ກະພໍດີທັງ FC ແລ້ວກະທັງເອື້ອຍເນາະ ໄດ້ສົ່ງຄລິບມາໃຫ້ເບິ່ງ ພໍ່ແມ່ພີ່ນ້ອງເອີຍ ຫຼືວ່າທັງເອື້ອຍຈູດີ້ເນາະ ກະຂໍອະນຸຍາດເອີ່ຍຊື່ເອື້ອຍເພິ່ນ ຫຼືວ່າເອື້ອຍຜູ້ເພິ່ນຊື້ທີ່ໃຫ້ທັງນ້ອງກະແຕກັບນ້ອງໄລຫັ້ນແຫຼະ ເພິ່ນເບິ່ງຄລິບແລ້ວ ເພິ່ນກະບໍ່ພໍໃຈ ແລ້ວກະບໍ່ດີໃຈເນາະ ເລື່ອງໂຕນີ້ທາງເອື້ອຍກະເປັນຄົນທີ່ບອກເອື້ອຍ ບອກນ້ອງເຂົ້າໄປຫາຕັ້ງແຕ່ແລກ ແຕ່ບໍ່ຄິດວ່າເຂົ້າໄປຫາ ແຕ່ທາງນ້ອງກະບໍ່ໄດ້ເວົ້າແບບນີ້ ແຕ່ເປັນຫຍັງເຂົາຈັ່ງເວົ້າແບບນີ້ແບບນີ້ເນາະ ເວົ້າໃສ່ຮ້າຍເຮົາຫັ້ນນະ ພໍ່ແມ່ພີ່ນ້ອງເອີຍ ເວົ້າງ່າຍໆວ່າເອົາດີໃຫ້ຕົວເອງ ເອົາຊົ່ວໃຫ້ໝູ່ເນາະ ຍົກຄວາມຊົ່ວໃຫ້ໝູ່ຫັ້ນນະ ພໍ່ແມ່ພີ່ນ້ອງເອີຍ. ແລະເປັນຈັ່ງໃດຄືວ່າແບບນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ແລະທາງສາວບຸນກະໄດ້ເບິ່ງຄລິບທີ່ເອື້ອຍເພິ່ນສົ່ງມາເນາະ ໄດ້ເບິ່ງຄລິບທາງເອື້ອຍຈູດີ້ສົ່ງມາໃຫ້ເບິ່ງຫັ້ນແຫຼະ ຄລິບບ່າວຕຽງກັບນ້ອງໄຊເນາະ ທີ່ນ້ອງໄຊກຳລັງຊິແລ່ນໃສ່ບ່າວຕຽງ ຕີບ່າວຕຽງເນາະ ເພິ່ນກໍບອກວ່າ ສາວບຸນດ່ວນໆ ເພິ່ນນະ ໄປຊ່ອຍບ່າວຕຽງດ່ວນເນາະ ນ້ອງໄຊກຳລັງຈະຕີບ່າວຕຽງແລ້ວ ເພິ່ນວ່າ. ກ່ອນອື່ນ ກ່ອນສາວບຸນຊິເບິ່ງຄລິບນີ້ໃຫ້ພີ່ນ້ອງເອີຍເນາະ ຊິເປີດໃຫ້ຟັງໜ້ອຍໜຶ່ງເນາະ ເປີດໃຫ້ຟັງໜ້ອຍໜຶ່ງ ປ້າລຸງເອີຍ. ໂດຍ ຖາມຢູ່ ເຂົາຂຶ້ນມານີ້ມັນບໍ່ດີບໍ ເມຍເຂົາມີໝູ່ມີຄູ່ ແລ້ວມັນຊິມາເບິ່ງບໍ່ນ້ອງມັນນະ? ນີ້ບໍ່ ມັນຂາຍເຮືອນຂາຍຊານ ມັນເຄີຍບອກບໍ່ນ້ອງມັນ? ແລ້ວໂຕມີເບີຕິດຕໍ່ມັນໄດ້ບໍ່ດຽວນີ້? ຈັ່ງຊິໂທຖາມມັນເບິ່ງ. ເອົາມາດູ ຈັ່ງຊິຄຸຍໃຫ້ມັນຮູ້ເລື່ອງ. ບໍ່ມີເຟສ ບໍ່ມີ ເຮົານີ້ບລັອກຖິ້ມ. ແລ້ວມັນຊິຄຸຍກັນຮູ້ເລື່ອງແລ້ວບັດນີ້. ມັນສ້າງບັນຫາຫຼາຍ. ຟັງຄລິບນີ້ກ່ອນເນາະ ດຽວສາວບຸນຊິມາອະທິບາຍອີກເທື່ອໜຶ່ງ. ເວົ້າຕົງໆໂລດ ສາວບຸນລາວຍັງບໍ່ຍອມຮັບຄວາມຈິງ ຄືມື້ນັ້ນນ້ອງເບິ່ງຄລິບແຫຼະ ໂທຫາແມ່ມາຖາມ ອັນນີ້ວ່າບໍ່ມີເຟສ ອັນນີ້ແຕ່ ຄັນອ້າຍໄດ້ເອົານຳມັນ ສາວບຸນຫັ້ນ ລາວມີ ລາວຕິດຕໍ່ຫາກັນຢູ່. ກໍຈັກຄວາມເວົ້າໄດ້ເດ້ ເຮົາກໍເປັນຢ່າງນີ້. ເອົາ ເວົ້າ ນ້ອງກໍວ່າພະຍາຍາມຊິຂົ່ມມາລົມຢູ່ ແຕ່ມັນຫຼາຍມື້ແລ້ວ ມາແຕ່ວຽກ ບໍ່ໄດ້ຍິນແຕ່ເລື່ອງອັນດຽວນີ້ ເລື່ອງເບ້ຍ ເລື່ອງເຕັມໆ ມັນບໍ່ມີຫຍັງ ມັນຈົບເລີຍ. ເລື່ອງເບ້ຍ. ໃຈເຢັນໆ ນ້ອງ ໃຈເຢັນ ໆ. ມັນຫຼາຍເທື່ອແລ້ວ ມາອັນໃດມັນກໍແບບເກົ່າອັນນີ້. ມັນໃຜຫຼາຍເທື່ອ ເວົ້າ ເວົ້ານັ້ນດູ ໃຜຫຼາຍເທື່ອ ໃຜມາຫຼາຍເທື່ອ? ນັບຕັ້ງແຕ່ສາວບຸນເຂົ້າມາພຸ້ນ ມາເລື່ອງໃດບໍ່ມີວ່າຊິບໍ່ມີເລື່ອງອັນໃຫ້ມາປວດສະໝອງ ເລື່ອງເຮືອນເລື່ອງຊານນີ້ ຕັ້ງແຕ່ສາວບຸນລາວເຂົ້າມາມື້ແລກແຫຼະ. ເວົ້າຈັ່ງຊັ້ນຈັ່ງຊີ້ຢູ່ ຄັນລາວໄດ້ໃຫ້ລາວເອົາຊະ. ແຕ່ເຕັງນີ້ ໂຕຄິດວ່າເຕັງມາມີບັນຫາບໍ່ ໂຕວ່າແນວໃດ? ໂຕລອງເວົ້າເບິ່ງດູ ຕົງໆ ບໍ່? ໂຕວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາເດ້. ມີບັນຫາແບບໃດ? ເພາະວ່າມັນເຄຍກັນແລ້ວ ມັນກໍ ນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແຕ່ເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕແດ່. ມັນບໍ່ມີຢູ່ແລ້ວແຫຼະ. ແນ່ ແຕ່ວ່ານ້ອງກໍບໍ່ໄດ້ມີຫຍັງສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ແຕ່ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້ ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ຢູ່ແບບປວດສະໝອງ ນ້ອງຕົງໄດ້ຢູ່ຖ້ຳດີກວ່າ. ເອົາ ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ເບົາ. ເອີ ກໍໄປແຫຼະ. ຢູ່ແທ້. ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ເລີຍ. ຂຶ້ນສຽງເລີຍເນາະ. ກັບແລ້ວດຽວນີ້. ໂຕເວົ້າໄດ້ວ່າບໍ່ຢູ່ເດີ. ບໍ່ຢູ່. ເອີ ໂອເຄ. ໜີໂລດ ຢ່າມາໃກ້. ເຕັງບໍ່ໄດ້ຢາກມາໃກ້ໂຕດອກນະ. ມາກໍມາໃຫ້ແຕກຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້ ເຕັງມາຄຸຍໄກ່ເກ່ຍໃຫ້ໂຕໃດ. ໄກ່ເກ່ຍເหี้ຍນີ້. ອ້າວ ໃຈເຢັນໆ ມັນເຕະໄປມັນຫາເດ້ ຢ່າເວົ້າ ຢ່າເວົ້າແນວນີ້. ເຕະປະຕູໃສ່ເລີຍເນາະ. ຈ້າ ຊິແລ້ວພີ່ນ້ອງເອີຍ ເນາະ. ເອົາລາວອອກໄປໄກໆ ໄດ້ບໍ່? ຂໍຮ້ອງບໍ່ຈິດ ໃຫ້ເອົາບໍ່ຕຽງອອກໄປໄກໆເລີຍ ເພິ່ນວ່າເນາະ. ຄລິບນີ້ FC ກະຄືຊິເຂົ້າໄປເບິ່ງຫຼາຍພໍສົມຄວນເນາະ ໂດຍ ແຕ່ສາວບຸນກະຊິອະທິບາຍເນາະ ອະທິບາຍ ເພິ່ນບອກວ່າສາວບຸນນີ້ມີເບີ ມີເຟສນ້ອງກະແຕ ແຕ່ຈົນໄດ້ຄຸຍກັນ. ແມ່ນ ສາວບຸນໄດ້ຄຸຍ ແຕ່ວ່າສາວບຸນບໍ່ມີເບີ ແລ້ວກໍບໍ່ມີເຟສນ້ອງກະແຕ ໂອ້ຍ ພີ່ນ້ອງເອີຍ ເພາະວ່າທີ່ໄດ້ຄຸຍໃນມື້ນັ້ນ ໂທເຄື່ອງນ້ອງຕຸກເນາະ ເອົາໂທລະສັບນ້ອງຕຸກໂທຫາເຟສຂອງນ້ອງກະແຕ ເຟສນັ້ນກະບໍ່ໄດ້ເປັນຮູບນ້ອງກະແຕ ເປັນຮູບຄົນອື່ນເນາະ ເປັນຮູບຄົນອື່ນ ແລະ ຕຸກບອກວ່າແຕຫັ້ນໃຊ້ເຟສນີ້ ແລ້ວກໍລອງໂທໄປ ແລ້ວກໍໃຫ້ສາວບຸນຄຸຍນຳ ພໍ່ແມ່ພີ່ນ້ອງເອີຍເນາະ ໃຫ້ສາວບຸນຄຸຍນຳ ສາວບຸນກໍຄຸຍແບບຄືສາວບຸນເວົ້າໄປນຳກັບນ້ອງເພິ່ນໃນມື້ນັ້ນເນາະ ໂດຍ ແລ້ວບັດນີ້ ແລະ ເພິ່ນບອກວ່າເພິ່ນບໍ່ມີເບີ ແລ້ວກໍບໍ່ມີເຟສນ້ອງກະແຕ ແລະ ໂທໄປຫານ້ອງ ຈົນນ້ອງວ່າ ໄອ້ທີ່ວ່າເວົ້າລ່າສຸດນີ້ ທີ່ວ່າ ຍັງເວົ້າຂໍໂທດ ເວົ້າຄຳຫຍາບເນາະ ທີ່ວ່ານ້ອງກະແຕເວົ້າບໍ່ສຸພາບ ວ່າຂໍອັນຫຍັງ ຈາເຕະປາກພໍ່ປູ່ຫັ້ນແຫຼະ ພໍ່ນ້ອງໄລຫັ້ນແຫຼະເນາະ ເວົ້າບໍ່ສຸ ອັນນັ້ນ ພໍ່ແມ່ພີ່ນ້ອງເອີຍ ກະນ້ອງໄລເປັນຄົນໂທຫານ້ອງກະແຕກ່ອນ ເພາະວ່າພໍ່ລາວກໍເວົ້າເອງໃນຄລິບສາວບຸນມື້ນັ້ນວ່ານ້ອງໄລເປັນຄົນໂທຫາ ໂທໄປເວົ້ານູ້ນນີ້ນີ້ ແລ້ວກໍອາດນ້ອງກະແຕອາດຊິບໍ່ພໍໃຈ ແລ້ວກໍເລີຍເວົ້າຄຳນັ້ນອອກມາເນາະ. ແຕ່ຖາມວ່າ ຢາກໄດ້ເບີໂທ ຫຼືວ່າຢາກໄດ້ເຟສນ້ອງກະແຕ ໃຫ້ໂທໄປເອົານຳສາວບຸນ ສາວບຸນກ້າສາບານເລີຍ ບໍ່ມີ ພໍ່ແມ່ພີ່ນ້ອງເອີຍ ບໍ່ມີອີ່ຫຼີເນາະ ບໍ່ມີເຟສນ້ອງເພິ່ນເລີຍ ແລ້ວກະບໍ່ໄດ້ມີເບີໂທເນາະ. ໃນມື້ນັ້ນຄຸຍກະຄຸຍນຳໂທລະສັບນ້ອງຕຸກ ພໍ່ແມ່ພີ່ນ້ອງເອີຍ ໂດຍ ແລະ ເພິ່ນບອກວ່າບັນຫານີ້ ບັນຫາມານີ້ ຕັ້ງແຕ່ສາວບຸນເຂົ້າມາກັບຜົວລາວເນາະ ເຂົ້າມາຫາແລ້ວກໍມີບັນຫາມາເລີຍ ເພິ່ນວ່າ. ແລະເປັນຫຍັງວ່າມີບັນຫາ? ສາວບຸນເຂົ້າໄປ ສາວບຸນກໍບໍ່ໄດ້ໄປໄລ່ຊຸມເຈົ້າອອກຈາກເຮືອນ ແລ້ວກໍບໍ່ໄດ້ລະບຸວ່າບໍ່ໃຫ້ຊຸມເຈົ້າຢູ່ເຮືອນຫຼັງນີ້ ແລ້ວກໍບໍ່ໄດ້ເວົ້າວ່າໃຫ້ໄລ່ອອກໄປຢູ່ເຮືອນປູ່ ໄປຢູ່ເຮືອນແມ່ເຖົ້າຕານາຍ ແລ້ວວ່າໄປຢູ່ເຮືອນເມຍ ແລະທາງສາວບຸນກໍບໍ່ເຄີຍເວົ້າ ແລະກໍບໍ່ເຄີຍເວົ້າອີກວ່າດິນຕອນນີ້ ເຮືອນຫຼັງນີ້ຊິມອບໃຫ້ກະແຕ. ສາວບຸນກັບບ່າວທອງມີເຂົ້າໄປກໍບໍ່ເຄີຍເວົ້າເນາະ. ໂດຍ ແລ້ວບັດນີ້ຫັ້ນ ບັນຫາວ່າ ສາວບຸນເຂົ້າໄປແລ້ວສ້າງຄວາມວຸ່ນວາຍ ສ້າງຄວາມວຸ່ນວາຍແບບໃດປ້າລຸງເອີຍເນາະ? ເພາະວ່າສາວບຸນເຂົ້າໄປກໍຖາມວ່າ ເພາະເພິ່ນເວົ້າໃນຄລິບຫຼາຍໆຄລິບເນາະ ບອກອັນທາງພໍ່ນ້ອງໄລຫັ້ນແຫຼະ ເພິ່ນເວົ້າໄປວ່າ ກະແຕມັນໄປແລ້ວກໍບໍ່ມີສິດ ແລະທາງຜູ້ໃຫຍ່ເພິ່ນບັດນີ້ເນາະ ຫຼືວ່າທາງເອື້ອຍຜູ້ເພິ່ນຊື້ທີ່ ທາງເອື້ອຍຈູດີ້ເນາະ ທາງເອື້ອຍເພິ່ນກໍບອກວ່າໃຫ້ເອີ່ຍຊື່ເລີຍນ້ອງເອີຍເນາະ ເພາະວ່າເອື້ອຍເພິ່ນກໍພ້ອມເຂົ້າຂ້າງເຮົາຢູ່ແລ້ວເນາະ ເພາະວ່າເອື້ອຍລາວກໍເປັນທຳເປັນກາງໃຫ້ພີ່ນ້ອງເອີຍ. ທາງເອື້ອຍລາວກໍໄດ້ເບິ່ງຄລິບແລ້ວບໍ່ຄັກໃນໃຈວ່າ ອັນເອື້ອຍໂທຫາບ່າວຕຽງແຫຼະ ບ່າວຕຽງຢູ່ປາກເຊ ບ່າວຕຽງບໍ່ສະດວກມາ ຫຼືວ່າບ່າວຕຽງບໍ່ວ່າງແຫຼະ ນ້ອງວ່າງແລ້ວນ້ອງລອງໄປຖາມເບິ່ງປູ່ນ້ອງກະແຕເນາະ ຫຼືວ່າພໍ່ຂອງນ້ອງໄລ ແມ່ນ້ອງໄລເບິ່ງດູນ້ອງ ວ່າມັນເປັນຄວາມຈິງເປັນຈັ່ງໃດ ຄືເວົ້າແບບນັ້ນ. ໂດຍ ແຕ່ສາວບຸນກໍເຂົ້າໄປຖາມ ຖາມແລ້ວກະບໍ່ໄດ້ຫຼາຍດອກປ້າລຸງເອີຍ ຄືປ້າລຸງເອໄດ້ຍິນຫັ້ນແຫຼະ. ສາວບຸນກໍໄດ້ຖາມວ່າ ຜູ້ໃຫຍ່ເພິ່ນເບິ່ງຄລິບ ແລ້ວເພິ່ນວ່າມັນບໍ່ຄັກແຫຼະ ໃຫ້ເຮົາມາຖາມວ່າ ເຈົ້າວ່າກະແຕນີ້ບໍ່ມີສິດດິນຕອນນີ້ ເຮືອນຫຼັງນີ້ບໍ່? ເພິ່ນກໍວ່າແມ່ນ ບໍ່ມີ ເພິ່ນນະເນາະ. ສາວບຸນໄດ້ຍົກຕົວຢ່າງ ບັດນີ້ຍົກຕົວຢ່າງວ່າ ເລີຍວ່າສົມມຸດໃຫ້ເພິ່ນຟັງຫັ້ນແຫຼະ ເພາະວ່າຜູ້ໃຫຍ່ເພິ່ນຊື້ທີ່ຕອນນີ້ ເພິ່ນກະຢາກໃຫ້ກະແຕກັບນ້ອງໄລ ແລ້ວກະໃຫ້ນ້ອງໆໄດ້ຢູ່ ແລະຊື່ນຳເຂົາກະຍັງມີຢູ່ ແລະເປັນຈັ່ງໃດຈັ່ງວ່າກະແຕຫັ້ນບໍ່ມີສິດ? ສາວບຸນກະຖາມແບບນີ້ເນາະ ກະແຕກະມີສິດ ນ້ອງໄລກະມີສິດ. ໂດຍ ສາວບຸນກໍໄດ້ເວົ້າແບບນີ້ ດິນຕອນນີ້ ເພາະວ່າຍັງບໍ່ໄດ້ຕົບແຕ່ງວ່າຊິເປັນຂອງໃຜ ຍັງມີສິດທັງສອງເນາະ. ລາວກໍເວົ້າໄປຄືຕາມພາສາທີ່ FC ເຫັນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ແລະມື້ວານນີ້ທາງບ່າວຕຽງເຂົ້າໄປເນາະ ກໍໄດ້ຄຸຍຈະແຈ້ງ ແລ້ວກໍຈະແຈ້ງວ່າໂອເຄ ແລ້ວພໍເຂົ້າໄປມື້ນີ້ຄົນລະເລື່ອງເລີຍ. ທີ່ສົມມຸດວ່າບໍ່ຂໍເຂົ້າ ຫຼືວ່າຊິບໍ່ຂໍເວົ້າເລື່ອງນີ້ອີກແລ້ວ ພໍເຫັນຄລິບແລ້ວ ມັນອົດບໍ່ໄດ້ປ້າລຸງເອີຍເນາະ ອົດບໍ່ໄດ້ວ່າ ເພາະວ່າເຮົາບໍ່ໄດ້ເປັນຄືເພິ່ນວ່າເນາະ. ໂດຍ ຄລິບໂຕບ່າວຕຽງນີ້ເບິ່ງພໍເພີນໆ ພໍ່ແມ່ພີ່ນ້ອງເອີຍ. ມາເບິ່ງຄລິບໂຕທີ່ໄປຫານາຍບ້ານເນາະ. ໂດຍ ໄປຫານາຍບ້ານນີ້ ສາວບຸນກໍໄດ້ເຂົ້າໄປເບິ່ງ. ສາວບຸນຊິຂໍອະນຸຍາດເປີດເນາະ. ຄືພວກເຮົາເປັນຄົນກາງຂະໜາດບ້ານ ຄືໃນບ້ານນີ້ເພິ່ນກໍເປັນກາງ ພໍ່ແມ່ພີ່ນ້ອງເອີຍເນາະ. ທັງຄວາມພວກເຈົ້າພວກຂ້ອຍກໍບໍ່ເອົາ. ມື້ນີ້ພວກເຈົ້າໄວ້ໄດ້ ເວົ້າໄດ້ອາລົມນະ ມື້ອື່ນກັບມື້ຮື ຂະໜາດເຈົ້າຫ້າມື້ມາເວົ້າກັບຂ້ອຍ ເຈົ້າບໍ່ເວົ້າອີກບັດນີ້ ຕິດຢາປາກຂ້ອຍນີ້ ທຸກຄົນນະ ຂ້ອຍຮູ້ນິໄສແຕ່ລະຄົນ. ມື້ນີ້ໃຊ້ອາລົມນະມັນໄດ້. ນີ້ຄືຄລິບຫານາຍບ້ານ ເພິ່ນບໍ່ໄດ້ມາບັງຄັບຫຍັງ ເພິ່ນບໍ່ໄດ້ມາບັງຄັບຫຍັງ. ຄ້າຍໆວ່າຄືເຮົາ ດຽວນີ້ຄືບ່າວຕຽງມານີ້ ບ່າວຕຽງມາ ລາວຢາກຮ້າຍແຕ່ນ້ອງນຸ່ງນະ ຕ້ອນຮັບລາວນະ ໃຊ້ອາລົມທ່າທີແບບ ເອົາ ຄື ແຕ່ຂະໜາດຢາກຂ້າຢາກຕີລາວນັ້ນນະ ມັນເກີນໄປ ຄືອ້າຍເຫັນນະ ມັນເກີນໄປ. ຫຼາຍມື້ມາວຸ່ນວາຍ ເຂົາຈະຮ້າຍເຂົາອີກເມື່ອຍ ເບິ່ງວ່າຫຼາຍມື້ມາວຸ່ນວາຍແລ້ວຈະຮ້າຍເມື່ອຍ. ເອົາ ດຽວນີ້ກໍຍັງເວົ້າໄດ້ເຮົາອະ. ເຮົາບໍ່ເມື່ອຍບໍ່ ເຮົາມາຫາເຈົ້າ ຄືວ່າຄິດວ່າເຮົາຢາກມາຫາເຈົ້າ ມີຄວາມສຸກຕິ. ເຮົາເຮັດວຽກງານວ່າເຮັດວຽກງານ ມັນບໍ່ແມ່ນແຕ່ເຈົ້າມາແລ້ວ ບ່າວຕຽງໃຫ້ບັດນີ້ໄດ໋. ຄົນອື່ນເຈົ້າກໍຕັດໄປຄົນອື່ນໄດ້ ເພາະວ່າເຈົ້າບໍ່ໄດ້ເວົ້າກັບເຮົາ ຂ້ອຍບໍ່ໄດ້ເວົ້າເຈົ້າດຽວນີ້ນະ. ເຮົາຫາກໍມາ ຂ້ອຍບໍ່ໄດ້ເວົ້າເຈົ້າແລ້ວ ບັດນີ້ຂ້ອຍຍົກຍໍມືໃສ່ເຈົ້າເດ້. ເຈົ້າບໍ່ເວົ້າເຮົາກໍຢ້ານແຕ່ລູກເຈົ້າບໍ່ເຮັດໃສ່ເຮົາມື້ກີ້ນີ້. ແມ່ນ ຕົວນີ້ຂ້ອຍເດັກນ້ອຍເນາະ ຈັກເດ້ ເດັກນ້ອຍອາລົມເຮົານະ ແຕ່ວ່າ ເດັກນ້ອຍຕ້ອງຍອມຕາມເດັກນ້ອຍວ່າ ມັນຜິດແລ້ວ. ຈັ່ງຊັ້ນຖ້າວ່າຜູ້ໃຫຍ່ຄຸຍກັນດີໆ ຂ້ອຍບໍ່ໄດ້ເວົ້າເຈົ້າ ຂ້ອຍຍໍມືໃສ່ເຈົ້າແລ້ວ ບັດນີ້ແມ່ນບໍ່? ໂອເຄ ແຕ່ໄປບັກຊອນຕື່ນມາເຈົ້າບໍ່ຮູ້. ແມ່ນບໍ່ ເຮົາກໍບໍ່ຮູ້ນຳວ່າ ຕົວຢ່າງວ່າ ເຈົ້າກໍລົງມາເຈົ້າບໍ່ຮູ້ ບັດຂ້ອຍບໍ່ຢູ່ ມາວຸ້ນຂ້ອຍສອງມື້ມາ ມາເປີດຄລິບ ເດ້ ພວກເຈົ້າບໍ່ໃຫ້ມາສຳພາດ ເລື່ອງມັນ ມັນຈົບແລ້ວ ໄດ້ແລ້ວ ເຮືອນກໍໄດ້ແລ້ວ. ນີ້ເສຍ. ບໍ່ແມ່ນບໍ່ເສຍ ແລ້ວພວກເຈົ້າໄປນັ່ງນົບຢູ່ຫັ້ນນະ. ມັນຈັ່ງແຮດຄືພົ້ນຈາກຄວາມທຸກຈົນແລ້ວ. ເປັນຫຍັງຈັ່ງເຫັນຢູ່ໃນຄລິບນະ ມານັ່ງຂໍທານນະ. ແຕ່ເປັນຫຍັງຂ້ອຍຈັ່ງໃຫ້ເຂົ້າມາ ເພາະວ່າລູກຫຼານບໍ່ມີ ມີແຕ່ຜູ້ມີ ພໍມີແລ້ວກໍຍຸຕິໃນການຖ່າຍທຳອີ່ຫຍັງຕ່າງໆ. ອັນນີ້ມັນກໍມີລົດຈັກປະມານຈັກຄັນ ສີ່ຫ້າຄັນ ເນາະ ພໍນະ. ໂດຍ ເນາະ ພໍດີນີ້ຄືທາງນາຍບ້ານເພິ່ນກໍເວົ້າອີກອັນໜຶ່ງ ແລ້ວກໍເບິ່ງຄລິບໂຕທີ່ເພິ່ນໄປຫານາຍບ້ານນີ້ ທັງພໍ່ນ້ອງໄລນີ້ເພິ່ນຂຶ້ນເນາະ ຂຶ້ນສຽງໃສ່ທັງນາຍບອກນາຍບ້ານແຫຼະ ແລະນາຍບ້ານກໍອະທິບາຍໃຫ້ຟັງ ແຕ່ເພິ່ນບອກວ່າເຮືອນຫຼັງນີ້ຊິມອບໃຫ້ທາງນ້ອງໄລ ຫຼືວ່າໃຫ້ນ້ອງໄຊ ຫຼືໃຫ້ໃຜ ເພິ່ນບໍ່ເອົາເນາະ ຊິຍົກຄືນເພິ່ນວ່າ. ໄວ້ພີ່ນ້ອງເອີຍ ນີ້ຄືບໍ່ຕຽງວ່າຈະເວົ້າເອງນະເດ້ເນາະ ເວົ້າເອງແລ້ວເພິ່ນນະ ແຕ່ວ່າສະຫຼຸບແລ້ວຊິເປັນຈັ່ງໃດ ໃຫ້ພີ່ນ້ອງເອີຍເບິ່ງນຳກັນເນາະ. ເນາະ ເບິ່ງຄລິບຕໍ່ ໃຫ້ພີ່ນ້ອງເອີຍ. ເນາະ ໝາຍຄວາມວ່ານີ້ເປັນໃນສະບຸນລົງມາແລ້ວ ບໍ່ມີຄວາມສະຫງົບເລີຍ. ນີ້ ທາງພໍ່ເພິ່ນເວົ້າເນາະ. ເວົ້ານະ ມັນບໍ່ ຄືສະຫງົບບໍ່ສະຫງົບ ໃຜບໍ່ໄດ້ຢາກມາແຫຼະ. ຂ້ອຍກໍຮູ້ໜ້າທີ່ຂອງເຈົ້າ ເຮົາບໍ່ໄດ້ຢາກມາ ແຕ່ວ່າເລື່ອງຜິດໃຜຜິດ ໃຜສ້າງບໍ່ ບ່າວຕຽງມາສ້າງໃຫ້ຫຼາຍໆຄົນເນາະ ບ້ານນີ້ເນາະ ເລີຍບອກນີ້ກໍແມ່ນ ໃຜກໍແມ່ນ ແຕ່ເຂົາບໍ່ມີເລື່ອງ ບັດນີ້ມັນມີເລື່ອງ ໃນເມື່ອມີເລື່ອງ ຈະເປັນໃຜເປັນຜູ້ສ້າງ ອັນນະ ແລ້ວນັ້ນນະ ຢ່າເວົ້າ ມັນບໍ່ມີເລື່ອງເລີຍເດ້ ບ່າວນັ້ນເອົາເຮືອນ ອັນ ເອົາເຮືອນຄືນໃຫ້ເຮົາ ອັນນີ້ຄືບໍ່ ທ່ານບໍ່ເຂົ້າໃຈ ກໍຄົນລະຢ່າງ ລາວບໍ່ໄດ້ເຂົ້າໃຈຄວາມໝາຍ ຄວາມໝາຍເຈົ້າ ໄອ້ຊົງ ເຈົ້າຫາເຫດຜົນ ເຈົ້າຈະໃຊ້ອາລົມ ອັນວ່າຊິບໍ່ເອົານີ້ກໍບໍ່ໄດ້ ບໍ່ນີ້ ບໍ່ໄຫວເດ້ ບໍ່ແມ່ນ ບໍ່ກ່ຽວ ລຸງນີ້ບໍ່ກ່ຽວ ເຈົ້າຟັງຂ້ອຍເວົ້ານີ້ ຂ້ອຍອະທິບາຍວ່າ ຖ້າລາວຢືນຢັນແທນບັກໄລ ລູກຊາຍນະເນາະ ແລະທ້າວໄຊ ທ້າວໄຊບໍ່ກ່ຽວແລ້ວ ບໍ່ກ່ຽວ ເອົາໄລຢ່າງດຽວ ດຽວນີ້ ສາມເລື່ອງນີ້ນະ ຢ່າງແລ້ວເຮົາຊິມາຢູ່ເຮືອນ ສາມມື້ໄດ້ຍິນຊ້ຳ ເອົາໄປມາກໍຈະໄດ້ຕີລາຄາວ່າຄອບຄົວເຮົາບໍ່ມີຄວາມສະຫງົບ. ອັນວ່າຊິບໍ່ເອົານີ້ກໍບໍ່ໄດ້ ບໍ່ນີ້ ບໍ່ໄຫວເດ້ ບໍ່ແມ່ນ ບໍ່ກ່ຽວ ລຸງນີ້ບໍ່ກ່ຽວ ເຈົ້າ ຢາກໃຫ້ເອົາເງິນມາເຮັດເຮືອນໃຫ້ນາງຕົ້ນບໍ່ ຫຼືບໍ່ເຮັດ? ເນາະ ສ່ຳນີ້ພໍ ປ້າລຸງເອີຍ ປ້າລຸງເອີຍ ຄືຊິຮູ້ແຫຼະ. ກີ້ນີ້ກະທັງລູກກະເວົ້າເນາະ ວ່າເປັນຍ້ອນສາວບຸນເຂົ້າໄປ. ກີ້ນີ້ກະເພິ່ນກະວ່າ ຕັ້ງແຕ່ສາວບຸນເຂົ້າໄປກະສ້າງຄວາມວຸ່ນວາຍເນາະ ໂດຍ ແຕ່ເຈົ້າບໍ່ຄິດ ເຈົ້າບໍ່ໂທດຕົວເອງເລີຍ ພໍ່ແມ່ພີ່ນ້ອງເອີຍ ຂໍໂທດວ່າຄຳປາກຂອງເຈົ້າເອງຫັ້ນແຫຼະ ທີ່ເຮັດໃຫ້ຄວາມວຸ່ນວາຍເນາະ. ສາວບຸນເຂົ້າໄປ ສາວບຸນກໍບໍ່ໄດ້ເຂົ້າໄປຄູ່ມື້ແຫຼະ ມື້ໜຶ່ງເປັນສີ່ຫ້າເທື່ອເນາະ. ສາວບຸນກໍບໍ່ໄດ້ເຮັດແບບນັ້ນ ສາວບຸນແຄ່ເຂົ້າໄປຖາມປະມານນີ້. ແຕ່ເຈົ້າ ໃຜໄປຖ່າຍ ເຈົ້າກໍເວົ້າແບບໜຶ່ງ ພໍຜູ້ນີ້ໄປຖ່າຍ ເຈົ້າກໍເວົ້າອີກແບບໜຶ່ງ. ແຕ່ຄັນຄຳວ່າຢູທູບເນາະ ບໍ່ແມ່ນ ແຕ່ສາວບຸນບໍ່ຂໍເອີ່ຍຊື່ທາງນ້ອງໆເພິ່ນເນາະ ທາງນ້ອງໆເພິ່ນກະເປັນຄົນທີ່ເຮັດຢູທູບຢູ່ແລ້ວແມ່ນບໍ່? ແຕ່ນ້ອງໆເພິ່ນເຫັນກະແສ ຫຼືວ່າທາງເຫັນນີ້ມາແລ້ວ ນ້ອງໆກໍເຂົ້າໄປຖ່າຍ. ແຕ່ທີ່ຜ່ານມາເດ້ ມັນບໍ່ມີກະແສ ທາງນ້ອງໆເພິ່ນກໍບໍ່ໄດ້ໄປຖ່າຍ ແຕ່ແຄ່ສາວບຸນເຂົ້າໄປສ່ຳນັ້ນ ແລະສາວບຸນກໍບໍ່ໄດ້ສ້າງຄວາມວຸ່ນວາຍວ່າ ສາວບຸນໄປເວົ້າໃຊ້ມາດຕະການເດັດຂາດວ່າແບບນີ້ແບບນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ແລະມີແຕ່ຄຳເວົ້າຂອງເຈົ້າຢ່າງດຽວ ເຮັດໃຫ້ວຸ່ນວາຍ ແລ້ວກະເຮັດໃຫ້ເລື່ອງມັນມາເຖິງມື້ນີ້ເນາະ ເຖິງໃນບອກໃນບ້ານ ແລ້ວກະເຖິງຈຸດນີ້ ພໍ່ແມ່ພີ່ນ້ອງເອີຍ. ແຕ່ຄຳກີ້ນີ້ເຈົ້າກໍເວົ້າວ່າເປັນຍ້ອນສາວບຸນ ແລ້ວກະສອງມາ ຖ້າ FC ເພິ່ນເບິ່ງຄລິບ ຈົບຄລິບໃນບ້ານເນາະ ເພາະວ່າມັນຍາວ ພໍ່ແມ່ພີ່ນ້ອງເອີຍ. ສາວບຸນເລື່ອນເບິ່ງບໍ່ເຫັນ ແຕ່ວ່າທີ່ສາວບຸນເບິ່ງກ່ອນນະມີ ເພິ່ນບອກວ່າຖ້າມອບໃຫ້ ຊິບໍ່ເອົາເນາະ ຊິບໍ່ເອົາ ເພິ່ນວ່າ ຊິມອບໃຫ້ບໍ່ຕຽງຄືນ ແລ້ວກະຊິມອບໃຫ້ທາງຜູ້ໃຫຍ່ ຢາກມອບໃຫ້ໃຜກະແລ້ວແຕ່. ກະອັນນີ້ກະເຈົ້າເວົ້າເອງເຈົ້າເນາະ ບໍ່ມີໃຜເວົ້າ ພໍ່ແມ່ພີ່ນ້ອງເອີຍ ແລ້ວກະບໍ່ມີໃຜຕັດສິນເນາະ ບໍ່ມີໃຜຕັດສິນວ່າແບບນີ້ແບບນີ້ ມີແຕ່ເຈົ້າເອີ່ຍເອງເຈົ້າເອງ. ແລ້ວກະທາງນາຍບ້ານເພິ່ນກະເວົ້າອະທິບາຍໃຫ້ເຈົ້າຟັງ ແຕ່ເຈົ້າກະບໍ່ຟັງເຫດຜົນທີ່ນາຍບ້ານເພິ່ນເວົ້າສູ່ຟັງເນາະ. ໂດຍ ແລະ ຄືຈະເວົ້າສົມມຸດອັນໃດ ພໍ່ແມ່ພີ່ນ້ອງເອີຍ ເຫດການຊ່ວຍເຫຼືອມາເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເງິນຊ່ອຍຄຳມາແລ້ວ ມັນກະຫຼາຍເຄສຫຼາຍເປັນ ບາງມຸມມອງກະເປັນອີກແບບໜຶ່ງ ມຸມມອງບາງຄົນກະບໍ່ເກງໃຈເຮົາເນາະ ແຕ່ເຈົ້າບໍ່ຄິດ ຄືນາຍບ້ານເພິ່ນເວົ້າແຫຼະ ຄົນທີ່ມີພະຄຸນກັບເຈົ້າ ແຕ່ເຈົ້າໄປເວົ້າຄຳບໍ່ສຸພາບໃສ່ ແລ້ວກະເວົ້າຮຽດເນາະ ເວົ້າແບບຄຳແບບ ມາເຮັດຫຍັງ ບໍ່ໄດ້ໃຫ້ມາ ມາເຮັດຫຍັງ ປະມານນີ້. ເວົ້າ ສາວບຸນກະບໍ່ຢາກເວົ້າຫຼາຍ ພໍ່ແມ່ພີ່ນ້ອງເອີຍ ຄຳຫຍາບມັນກິນນີ້ແຫຼະເນາະ. ແລ້ວໂຕເຮົານີ້ທີ່ເຮົາບໍ່ໄດ້ໄປ ກະຍ້ອນວ່າປ່ອຍໃຫ້ທາງບ່າວຕຽງເຂົ້າໄປ ແລ້ວກະໃຫ້ລາວເຄຍໃຫ້ຈົບ ແລະ ສາວບຸນກະວ່າຊິບໍ່ຂໍຫຍຸ້ງກ່ຽວເຄສນີ້ເນາະ ຊິຂໍປະຕິເສດ. ແຕ່ເຮົາກະ ກ່ອນສາວບຸນຊິເວົ້າຄຳນີ້ໄດ້ ສາວບຸນກະໄດ້ຄຸຍກັບເອື້ອຍລາວແລ້ວເນາະ ຫຼືວ່າທາງເອື້ອຍຈູດີ້ ທີ່ລາວໃຫ້ເຮົາເຂົ້າໄປຖາມຫັ້ນແຫຼະ ທາງເອື້ອຍເພິ່ນ ເພາະວ່າເອື້ອຍລາວເປັນຄົນທີ່ເລີ່ມຕົ້ນແຕ່ວິດຕະບໍ່ ຊື້ດິນຕອນນີ້ມາ ກະເອື້ອຍລາວເປັນຄົນເງິນຫຼາຍກວ່າໝູ່ເນາະ ເອື້ອຍລາວ ເວົ້າງ່າຍໆວ່າເອື້ອຍລາວອອກຫຼາຍກວ່າໝູ່ ໂດຍ ອອກຫຼາຍກວ່າໝູ່ ແລະ ເອື້ອຍລາວກະເຫັນຄລິບແບບນີ້ ແລະ ລາວກະບໍ່ຄັກໃຈ ກະເອື້ອຍລາວກະບໍ່ໄດ້ປະຕິເສດວ່າ ນ້ອງເອີຍ ເຂົ້າໄປ ທາງໄລນັ້ນບໍ່ມີສິດວ່າຊິຢູ່ເຮືອນຢູ່ຊານຫຼັງນີ້ ໃຫ້ນ້ອງໄລ່ໄປອອກໂລດເດີ ຊິໃຫ້ແຕ່ກະແຕຄົນດຽວ. ແລ້ວກະບໍ່ແມ່ນວ່າສາວບຸນຢາກໄດ້ ຊິໃຫ້ສາວບຸນ ສາວບຸນເວົ້າວ່າ ຖ້າສົມມຸດວ່າສາວບຸນເວົ້າ ກະບໍ່ແມ່ນວ່າສາວບຸນໄດ້ ກະສາວບຸນເຂົ້າໄປຖາມຍ້ອນຄວາມເປັນກາງ ແລະ ຄວາມເປັນທຳ ຖາມຄືຮູ້ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ກະທໍ່ນັ້ນ. ໂດຍ ກະບໍ່ຄິດວ່າມັນຊິລາມປາມມາເຖິງຂະໜາດນີ້ເນາະ. ໂດຍ ຂະໜາດເຊິ່ງວ່າສາວບຸນເວົ້າຫຍັງໃຫ້ພີ່ນ້ອງເອີຍ ໂຕບ່າວຕຽງເຂົ້າໄປວ່າເວົ້າໂອເຄແລ້ວ ເວົ້າແຈ້ງແລ້ວ ກະຍັງບໍ່ໂອເຄ ຂຶ້ນສຽງ ແລ້ວກະໃຊ້ອາລົມ ຄຳບໍ່ສຸພາບ. ເຈົ້າສົມຄວນບໍ່ ເຈົ້າເຮັດແບບນັ້ນ ພໍ່ແມ່ພີ່ນ້ອງເອີຍ? ເພື່ອເຈົ້າຊິໄດ້ມາເຖິງຈຸດນີ້ໄດ້ ກະຍ້ອນຫຍັງ? ຍ້ອນຢູທູບເບີສ່ອງມາ. ຖ້າຜູ້ໃຫຍ່ບໍ່ຊ່ອຍ ຢູທູບເບີກະບໍ່ມີຊ່ອຍເຈົ້າໄດ້ຄືກັນເນາະ. ແລະ ເຮົາໄປຫານີ້ ເຮົາຊ່ອຍເຫຼືອນີ້ ເຮົາກະໄດ້ໄປດ້ວຍຄວາມເຕັມໃຈ ລຳບາກລຳບົນ. ບາງເທື່ອນະ ໄປແທບບໍ່ໄດ້ກິນເຂົ້າເວີຍພີ່ນ້ອງເອີຍ. ເພາະວ່າເປັນຫຍັງ? ເພື່ອເບິ່ງໂນ້ນເບິ່ງນີ້ ສັ່ງແຮ່ສັ່ງຊາຍມາ ຕ້ອງລໍຖ້າຖ່າຍໃຫ້ທາງຜູ້ຫຼັກຜູ້ໃຫຍ່ເບິ່ງ ແລະ ຄືທາງສາວບຸນສັ່ງໂນ້ນສັ່ງນີ້ມາ ຈັ່ງຊີ້ ພໍ່ແມ່ພີ່ນ້ອງເອີຍເນາະ. ແລະ ສາວບຸນກະລໍຖ້າເບິ່ງແບບນີ້. ໂດຍ ນີ້ເນາະ ຕອນນີ້ກະກະແສກຳລັງມາແຮງຂະໜາດ ປ້າລຸງເອີຍ. ໂດຍ ກະແສກຳລັງມາຮ້ອນມາລົນ. ໂດຍ ໂອ້ຍ ກະບໍ່ຄິດວ່າມັນຊິເປັນປານນີ້ເນາະ. ນີ້ກະເພິ່ນກະສົ່ງມາໃຫ້ເບິ່ງຫຼາຍ ພໍ່ແມ່ພີ່ນ້ອງເອີຍ ສົ່ງຄລິບມາໃຫ້ເບິ່ງເນາະ. ສົ່ງຄລິບມາໃຫ້ເບິ່ງ ດັງອຶດໆໆໆຢູ່ ເພິ່ນຄິດວ່າສາວບຸນຍັງບໍ່ເຫັນເນາະ. ເວົ້າແລ້ວກະລໍຖ້າເບິ່ງນຳກັນວ່າຊິຈົບແບບໃດ ພໍ່ແມ່ພີ່ນ້ອງເອີຍ ຄລິບນີ້ເນາະ. ທາງສາວບຸນກະໄດ້ຄຸຍກັບເອື້ອຍລາວວ່າ ຄລິບນີ້ທາງສາວບຸນຊິບໍ່ຂໍເຂົ້າໄປຫຍຸ້ງກ່ຽວ ແຕ່ວ່າຖ້າວ່າເອີ່ຍເຖິງເຮົາເສຍຫາຍ ສາວບຸນກະຕ້ອງໄດ້ອອກມາຕອບໂຕ້ ເພາະວ່າເຮົາບໍ່ໄດ້ເປັນສິ່ງທີ່ລາວເວົ້າເນາະ. ແລ້ວກະ FC ເພິ່ນກະເຊື່ອໃຈເຮົາ. ເປັນຫຍັງສາວບຸນຈັ່ງບໍ່ເສຍໃຈ? ເຂດນີ້ເພິ່ນໃສ່ຮ້າຍສາວບຸນ. ຖາມວ່າສາວບຸນຄຽດບໍ່? ສາວບຸນບໍ່ໄດ້ຄຽດໃດ ແຕ່ວ່າສາວບຸນຢາກອອກມາເວົ້າ ອະທິບາຍໃຫ້ທາງ FC ທີ່ເພິ່ນເຂົ້າໃຈເຮົາ ແລ້ວກະເພິ່ນກະວ່າ ເພິ່ນກະເຂົ້າໃຈເຮົາອີກເນາະ. ເພາະວ່າໜຶ່ງ ສອງມາ ຜູ້ໃຫຍ່ທີ່ເພິ່ນສອນມາທາງສາວບຸນ ແລະຜູ້ໃຫຍ່ທີ່ເພິ່ນອອກເງິນຫຼາຍກວ່າໝູ່ຊື້ທີ່ ຫຼືວ່າທາງເອື້ອຍລາວເນາະ ລາວກະເຊື່ອໃຈສາວບຸນ. ໂດຍ ແລ້ວກະຜູ້ໃຫຍ່ທາງສາວບຸນ ເພິ່ນກະເຊື່ອໃຈສາວບຸນວ່າສາວບຸນບໍ່ໄດ້ເວົ້າແບບນັ້ນ. ສາມ ບາດນີ້ FC ທີ່ເຂົ້າເບິ່ງຊົມຄລິບສາວບຸນ ຕັ້ງແຕ່ເລີ່ມຕົ້ນສາວບຸນເຮັດຢູທູບ ຖ້າສາວບຸນຮ້າຍ ສາວບຸນກະຮ້າຍໃນຄລິບເລີຍ, ຖ້າສາວບຸນເວົ້າ ສາວບຸນກະເວົ້າໃນຄລິບເລີຍ. ສາວບຸນຊິບໍ່ເວົ້າໃນຫຼັງຄລິບ ແລ້ວກະຈົບຄລິບເນາະ. ໂດຍ ຖ້າບໍ່ພໍໃຈ ຫຼືວ່າມັນເກີນ ສາວບຸນກະຊິຖາມໃນຄລິບເລີຍ ພໍ່ແມ່ພີ່ນ້ອງເອີຍ. ເພິ່ນກະເຊື່ອສາວບຸນ ເພາະວ່າ ໃນຄລິບສາວບຸນກໍບໍ່ໄດ້ເວົ້າແບບນັ້ນເນາະ ເພິ່ນກະດີໃຈໂຕນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ດີໃຈທີ່ FC ເຂົ້າໃຈສາວບຸນ ແລ້ວກະຄອຍເວລາມີເລື່ອງຫຍັງ ເພິ່ນກະສົ່ງມາໃຫ້ເບິ່ງ ແລ້ວກະໂທມາຫາ ໃຫ້ເຂົ້າໄປເບິ່ງຄລິບ ແລ້ວກະຄອມເມັນມາໃນຄລິບເນາະ. ໂດຍ ກະມີແຕ່ຄລິບນີ້ ພໍ່ແມ່ພີ່ນ້ອງເອີຍ ຖ້າສາວບຸນເວົ້າຖືກ ຫຼືວ່າເວົ້າຜິດເນາະ ທາງເຮົາກະຕ້ອງຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງຫຼາຍໆເດີ. ແລ້ວກະກ່ອນອື່ນ ກ່ອນສາວບຸນຊິຈົບຄລິບ ສາວບຸນກະຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ທີ່ໄດ້ເຊື່ອໃຈທາງສາວບຸນເນາະ ເຊື່ອໃຈສາວບຸນມາໂດຍຕະຫຼອດ ພໍ່ແມ່ພີ່ນ້ອງເອີຍ. ຂໍຂອບອົກຂອບໃຈ ຂໍຂອບຄຸນຂອບຄຸນທາງຜູ້ໃຫຍ່ຊ່ອຍເຄສນີ້ເດີ ພໍ່ແມ່ພີ່ນ້ອງເອີຍ. ໂດຍ ແລະ ຂໍຂອບຄຸນຂອບຄຸນ FC ທຸກໆທ່ານທີ່ທຸກຄອມເມັນເນາະ ທີ່ມາເປັນກຳລັງໃຈວ່າເຊື່ອໃຈສາວບຸນ ພໍ່ແມ່ພີ່ນ້ອງເອີຍ ວ່າສາວບຸນບໍ່ໄດ້ເປັນຄົນທີ່ຕາມທີ່ເພິ່ນວ່າເນາະ. ກະຈັ່ງໃດກະຂໍຂອບອົກຂອບໃຈ ຂໍຂອບຄຸນຂອບຄຸນ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ. ສຳລັບຄລິບນີ້ໄປແລ້ວ ພໍ່ແມ່ພີ່ນ້ອງເອີຍ. ຖ້າບໍ່ມີເລື່ອງອີ່ຫຍັງ ເຂດນີ້ທາງສາວບຸນກະຊິບໍ່ໄດ້ອອກມາຕອບໂຕ້ເນາະ. ຖ້າຈົບໄປ ສາວບຸນກະຊິຂໍຈົບໄປດ້ວຍດີ. ຖ້າຄລິບໃດຍັງມີຊື່ສາວບຸນອອກມາເວົ້າ ສາວບຸນຊິເສຍຫາຍ ຫຼືວ່າໃສ່ຮ້າຍສາວບຸນ ສາວບຸນກະຊິໄດ້ຕ້ອງອອກມາຕອບໂຕ້ຂອງເຮົາ ສັກສີຂອງເຮົາຫັ້ນແຫຼະເນາະ. ເພາະວ່າເຮົາກະເປັນຄົນທີ່ໄປຊ່ວຍເຫຼືອຄອບຄົວນີ້ກະພໍສົມຄວນ ພໍ່ແມ່ພີ່ນ້ອງເອີຍ. ແຕ່ບໍ່ຄິດວ່າຊິມາໃສ່ຮ້າຍເຮົາແບບນີ້ ມັນກະບໍ່ເປັນທຳກັບເຮົາເນາະ. ແຕ່ຖາມວ່າຂ້ອຍໄດ້ຫຍັງກັບເຈົ້າ? ເຮົາມີແຕ່ຢາກໃຫ້ເພິ່ນໄດ້ຫັ້ນນະ ແຕ່ມາເວົ້າແບບນີ້ ແລ້ວເຮົາກະຖາມວ່າເສຍຄວາມຮູ້ສຶກບໍ່? ກະເສຍ ພໍ່ແມ່ພີ່ນ້ອງເອີຍ ເສຍຄວາມຮູ້ສຶກເນາະ. ໂດຍ ແຕ່ວ່າທີ່ສາວບຸນຢູ່ໄດ້ໃນທຸກມື້ນີ້ ກະຍ້ອນທັງຜູ້ຫຼັກຜູ້ໃຫຍ່ ແລ້ວກະທັງ FC ຄອຍສະປອດ ແລ້ວກະເຂົ້າເບິ່ງຄລິບເຮົາ ແລ້ວກະໃສ່ຄອມເມັນມາໃຫ້ເປັນກຳລັງໃຈໃຫ້ພີ່ນ້ອງເອີຍ. ໂດຍ ສຸດທ້າຍທ້າຍຄລິບໃຫ້ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ລໍຖ້າຕິດຕາມນຳກັນ ຊິເປັນຈັ່ງໃດເລື່ອງນີ້. ສະບາຍດີເດີ ໄປແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍ ນອນຫຼັບຝັນດີ.